ເດີນທາງຂຶ້ນຜາສາດວັດພູ. ໝ່ອງນີ້ກໍເປັນມໍລະດົກໂລກຂອງປະເທດລາວເດ້. ຂຶ້ນໄປເທິງໆ ອັນນັ້ນຍາດໂຍມເພິ່ນຍ່າງມາ. ແລະ ໂຕນີ້ຄົນທ້ອງຖິ່ນເຂົາຈະເອີ້ນເປັນພະຍາກຸມມະທາດ, ແຕ່ວ່າໃນແງ່ລາວວິຊາການສະເພາະເນາະ ເຂົາຈະເປັນນາຍທະວາລະບານ ເຊິ່ງເປັນທະຫານຍາມ ໄປເຝົ້າສະຖານເມືອງຮ້າງປະຕູເນາະ. ອັນໜຶ່ງມາ ວັດພູແມ່ນຫຼັກຖານ ທາງຂຶ້ນ ດ້ານອາລິຍະທຳ ໂອ້ຍ ຂອງໃນຂົງເຂດອາຊີອາຄະເນ ເຊິ່ງຈະເລີນຮຸ່ງເຮືອງໃນສະຕະວັດທີ 10 ເບິ່ງຕິ ຄູບີ ມາດຕະຖານທີສາມຄືອາລິຍະທຳ. ແມ່ນໆ ອາລິຍະທຳຂອງຂອມຈະເລີນຮຸ່ງເຮືອງ ຈະເລີນຮຸ່ງເຮືອງ ແລະ ວັດພູແມ່ນຫຼັກຖານອັນໂດດເດັ່ນ ອາຈານອາທິດ ເອົາ ສະຖາປະນິກໃນການກໍ່ສ້າງອອກແບບ ເປັນສີມືສິລະປະອັນຊັ້ນເລີດ ມີການກໍ່ສ້າງອອກແບບທີ່ກົມກືນກັບສະພາບແວດລ້ອມທີ່ສວຍງາມ. ເຮົາສັງເກດເບິ່ງຕົວຈິງວ່າຜາສາດປິ່ນທາງທິດຕາເວັນອອກ ພູ້ນ ເອີ້ນວ່າເບື້ອງຫຼັງຂອງຜາສາດປິ່ນໄປໃສ່ພູ. ໂດຍ ຖືວ່າມີເສັ້ນແກນກາງ ມີແມ່ນ້ຳຂອງຂວາງຜ່ານ ກໍບັກນ້ອຍໆ ຖືວ່າເປັນການອອກແບບຊັ້ນເລີດທີ່ເຂົາເຈົ້າມີຈິນຕະນາການ ເກັ່ງແທ້ທ້າວ ທີ່ພິສູດເຫັນໄດ້ວ່າທຳມະຊາດ ຫຼືວ່າເປັນກົກເຄົ້າເຫງົ້າເລີກຂອງເຂົາເຈົ້າສ້າງຂຶ້ນມາ. ສະນັ້ນແຫຼະ ເຖິງວ່າເຂົາຊິໄປຢູ່ບ່ອນໃດກໍຕາມ ແຕ່ລະປີເຂົາເຈົ້າກໍມາຄາລະບູຊາຢູ່ຈຸດນີ້ ເພາະວ່າຈຸດນີ້ເປັນຈຸດທີ່ສັກສິດຕ່າງໆ ທຸກສິ່ງທຸກຢ່າງມີຄວາມສັກສິດ ມີພູລຶງຄະປະລະມະຕະ ທີ່ບົ່ງບອກເຖິງຄວາມສັກສິດ. ໝ່ອງເກັບກະດູກເດ້.